ຈົ້າ ສະບາຍດີ. ສຳລັບແອັບໄຂ່ຍຸງທີ່ພວກເຮົາຈະລາຍງານເນາະ, ຖ້າວ່າເຮົາໄດ້ລົງລະບົບລຽບຮ້ອຍແລ້ວເນາະ, ແລ້ວແມ່ນພວກເຮົາຈະເຫັນໜ້າຕາເປັນຈັ່ງຊີ້ເນາະ. ແລ້ວພວກເຮົາກໍຈະມາປ້ອນຂໍ້ມູນເນາະ. ການປ້ອນຂໍ້ມູນນັ້ນແມ່ນເຮົາສາມາດປ້ອນໄດ້ສາມລາຍການເນາະ. ເຊິ່ງວ່າເວລາເຂົ້າມານີ້ ເຮົາຕ້ອງໄດ້ລັອກອິນກ່ອນເນາະ. ເຮົາຈະຕ້ອງລັອກອິນກ່ອນ. ຖ້າວ່າຢູ່ເມືອງເນາະ, ເມືອງໃດເມືອງນັ້ນ ເຮົາຕ້ອງໄດ້ປ້ອນຂໍ້ມູນຂອງເມືອງໃດເມືອງນັ້ນເນາະ. ຕົວຢ່າງວ່າຢູ່ເມືອງກາສີເນາະ, ທ່ານແຫຼວຄຳຊິປ້ອນຂໍ້ມູນ, ທ່ານຕ້ອງເລືອກຢູເຊີຂອງຕົນເອງ ແລ້ວກໍພິມລະຫັດໃຫ້ຖືກຕ້ອງ ແລ້ວກໍກົດເຊບເນາະ. ຖ້າວ່າເຮົາໃຊ້ໂທລະສັບໜ່ວຍນີ້ເຂົ້າຕະຫຼອດເນາະ, ມັນຈະບໍ່ໄດ້ຖາມລະຫັດຄືນເນາະ, ມັນຈະຈຳໄວ້ເນາະ. ເຂົ້າມາແລ້ວເຮົາຈະມີເພີ່ມລາຍງານກິດຈະກຳເນາະ, ຕົວທຳອິດນີ້ເນາະ, ກໍຄືການລາຍງານກິດຈະກຳເຄື່ອນໄຫວຂອງໄຂ້ຍຸງລາຍຫັ້ນເນາະ. ອັນທີສອງແມ່ນເພີ່ມລາຍງານອຸປະກອນ ແລະ ເຄມີເນາະ, ອັນນີ້ແມ່ນລາຍງານທຸກອາທິດເນາະ. ແລະ ອັນທີສາມແມ່ນເພີ່ມລາຍງານກຳຈັດມາລາເຣຍເນາະ. ເຮົາຕິກເຂົ້າໄປໃສ່ຫັ້ນເນາະ, ມັນຈະມີຟອມໃຫ້ເຮົາລາຍງານເນາະ. ທ່ານ ຂ້າພະເຈົ້າຊິເຮັດສະເພາະໂຕນີ້ແມ່ນລາຍງານກິດຈະກຳ ແລະ ກະອຸປະກອນກ່ອນເນາະ. ສຳລັບການລາຍງານໄຂ້ຍຸງລາຍເນາະ, ພວກເຮົາຄລິກເຂົ້າໄປບ້ານລາຍງານກິດຈະກຳເນາະ. ລາຍງານກິດຈະກຳ ເຮົາເຂົ້າໄປນີ້ ມັນຈະມີຟອມແບບດຽວກັນກັບຟອມທີ່ເຮົາເຄີຍເຮັດຜ່ານມາຫັ້ນແຫຼະເນາະ, ຕົວນີ້ຫັ້ນນະເນາະ, ອັນດຽວກັນ. ຕ່າງແຕ່ວ່າຢູ່ນີ້ມັນຈະເພີ່ມອັນໜຶ່ງ ລະແມ່ນຢູ່ໃນລະບົບຕັ້ງແຕ່ເລີ່ມລຳດັບເນາະ, ວັນທີລາຍງານຫຍັງຕ່າງໆເນາະ, ເຮົາກໍສາມາດເລືອກວັນທີໄດ້ເນາະ. ຖ້າວ່າເຮົາຍ້ອນຫຼັງເນາະ, ເຮົາປ້ອນຍ້ອນຫຼັງ ຫຼືວ່າເຮົາປ້ອນມື້ນີ້ ເຮົາກໍເລືອກເອົາມື້ນີ້ເລີຍເນາະ. ແລ້ວກະຊື່ແຂວງ ຊື່ເມືອງເນາະ, ແມ່ນມັນຈະຂຶ້ນອັດຕະໂນມັດໃຫ້ເຮົາເລີຍເນາະ. ຊື່ແຂວງ ຊື່ເມືອງ ຄືເມືອງກາສີເນາະ, ຜູ້ຢູ່ເມືອງກາສີປ້ອນ ມັນຈະຂຶ້ນເມືອງກາສີອັດຕະໂນມັດ. ຖ້າວ່າມັນບໍ່ຂຶ້ນຂອງເຮົາເນາະ ຫຼືວ່າເຮົາຕ້ອງການປ້ອນແທນເມືອງອື່ນຫັ້ນນະ, ແມ່ນເຮົາສາມາດເລືອກເມືອງໄດ້ເນາະ. ແຕ່ຢູ່ໃນນີ້ມັນຈະໃຫ້ເຮົາເລືອກອັດຕະໂນມັດເປັນເມືອງກາສີແລ້ວ. ສຳລັບບ້ານເນາະ ແມ່ນເຮົາເລືອກເມືອງໃດ ແມ່ນບ້ານຈະຂຶ້ນກັບບ້ານນັ້ນຂອງເມືອງນັ້ນເນາະ. ເມືອງນັ້ນຈະໂຊດ້ານອອກມາເນາະ. ກິດຈະກຳເຮົາຈະລົງຢູ່ໃສ? ສົມມຸດລົງບ້ານຫົວເມືອງເນາະ, ເຮົາກໍເລືອກເອົາບ້ານຫົວເມືອງ. ແລະ ກິດຈະກຳທີ່ເຮົາເຮັດນີ້ເດ້ ມີອັນໃດເນາະ? ຄືລຳດັບນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ມີຫົກລາຍການ ຫົກກິດຈະກຳທີ່ເຮົາເຮັດນັ້ນ. ກໍລະນີວ່າລົງສຳຫຼວດໜອນນ້ຳນີ້ ບ້ານຫົວເມືອງນີ້ ເຮົາບໍ່ໄດ້ລົງເນາະ, ເຮົາກໍກົດວ່າບໍ່ແມ່ນ. ແຕ່ຖ້າວ່າເຮົາໄດ້ລົງ ຂ້ອຍຊິລາຍງານເລື່ອງສຳຫຼວດໜອນນ້ຳຫັ້ນແຫຼະ, ກໍກົດໃສ່ແມ່ນ. ຖ້າກົດໃສ່ແມ່ນປຶບນີ້ ເຫັນບໍ່ ມັນຈະມີວ່າຊັ້ນ ຜົນສຳເລັດການສຳຫຼວດແນວໃດເນາະ, ມີ HI ມີ CI ມີ BI ເທົ່າໃດ ໃຫ້ທ່ານຕື່ມຂໍ້ມູນໃສ່ເນາະ. ສົມມຸດວ່າ HI ນີ້ມັນເທົ່າກັບເທົ່າໃດເນາະ, ສົມມຸດວ່າ 15% ເນາະ, ທ່ານກໍຕີ 15 ໃສ່ເນາະ. ຫຼືວ່າ CI ເດ້ເທົ່າໃດ 20% ທ່ານກໍຕີ 20 ໃສ່ ຫຼືວ່າ 30% ເນາະ, ເຮົາກໍພິມໃສ່ເລີຍ ຫຼືວ່າ 30 ມີຈຸດ ທ່ານກໍພິມຈຸດໃສ່ເນາະ, ຈຸດ 2 ສົມມຸດວ່າເນາະ. ແຕ່ຖ້າວ່າບໍ່ແມ່ນ ທ່ານກໍປິດ ມັນຈະບໍ່ໂຊຂຶ້ນມາເນາະ. ຂໍ້ຕໍ່ໄປ ຂໍ້ສອງກໍເຊັ່ນດຽວກັນເນາະ, ຖ້າວ່າບໍ່ແມ່ນ ທ່ານກໍຕ້ອງຕິກວ່າບໍ່ແມ່ນເນາະ, ເພາະວ່າທຸກອັນທີ່ມີໝາຍດາວນີ້ນະ ໝາຍດາວນີ້ຈະຕ້ອງໄດ້ມີຄຳຕອບເນາະ. ແຕ່ຖ້າວ່າແມ່ນເນາະ ເຮົາກໍຕິກໃສ່ແມ່ນນີ້ ແລ້ວຟອມແມ່ນນີ້ຈະປາກົດຂຶ້ນມາອີກເນາະ, ເຮົາກໍຕື່ມຂໍ້ມູນໃສ່. ທຳລາຍແຫຼ່ງເພາະພັນນີ້ມີຫຍັງເນາະ, ຂະບວນການທຳລາຍແຫຼ່ງເພາະພັນນີ້ ຈຳນວນຜູ້ເຂົ້າຮ່ວມມີເທົ່າໃດ? ສົມມຸດວ່າມີ 20 ຄົນ ເຮົາກໍຕີ 20 ຄົນໃສ່ເນາະ, ຕາມລຳດັບຄືເກົ່າຫັ້ນລະເນາະ. ແລ້ວກະຕໍ່ໄປເນາະ ທຸກຂໍ້. ແຕ່ຖ້າວ່າສົມມຸດເຮົາລົງສຳຫຼວດໜອນນ້ຳແລ້ວ ເຮົາກໍທຳລາຍແຫຼ່ງເພາະພັນ, ສ່ວນທີ່ເຫຼືອບໍ່ໄດ້ເຮັດເນາະ, ເຮົາກໍຕື່ມໃສ່ວ່າບໍ່ແມ່ນ ບໍ່ແມ່ນໃສ່ເນາະ. ອັນນີ້ແມ່ນຂັ້ນຕອນງ່າຍໆເນາະ. ບັດນີ້ເຮົາມີຮູບພາບ ເຮົາກໍໂຫຼດຮູບພາບໃສ່ເນາະ, ເຮົາກໍເລືອກວ່າຖ່າຍຮູບບໍ່ ຫຼືວ່າເປັນຮູບທີ່ເຮົາຈະຕ້ອງໄດ້ເລືອກເອົາມາ. ຖ່າຍແລ້ວເຮົາກໍເລືອກຮູບມາເນາະ. ເຮົາກໍເຮັດຂັ້ນຕອນຕໍ່ໄປເນາະ, ເຮົາຈະສາມາດໄດ້ສອງຮູບ. ແລ້ວໂຕຂໍ້ມູນລຸ່ມນີ້ທ່ານບໍ່ຕ້ອງແຕະຕ້ອງເນາະ. ຄືວ່າບ່ອນປະຈຳການຈັ່ງຊີ້ ເມືອງກາສີ ມັນຈະຂຶ້ນອັດຕະໂນມັດ ແລະ ທ່ານບໍ່ຕ້ອງລຶບເນາະ, ຖືວ່າປະຫັ້ນເລີຍ ເພາະວ່າມັນຈະເປັນບ່ອນທີ່ເຮົາເບິ່ງຂໍ້ມູນໄດ້ເນາະ. ຫຼັງຈາກທີ່ເຮົາປ້ອນຂໍ້ມູນລຽບຮ້ອຍແລ້ວເນາະ, ເຮົາກໍກົດປຸ່ມເຊບເນາະ. ກົດປຸ່ມເຊບເນາະ. ຖ້າວ່າເຮົາກົດປຸ່ມເຊບ ຖ້າມັນຜ່ານ ກໍຖືວ່າມັນຈະເປີດຟອມຕົວນີ້ຂຶ້ນມາໃໝ່ອີກ ເພື່ອໃຫ້ເຮົາລາຍງານບ້ານຕໍ່ໄປເນາະ. ອັນນີ້ເປັນລະບົບຂອງເຮົາ ຈະຕັ້ງໄວ້ອັດຕະໂນມັດແນວນັ້ນ. ແຕ່ຖ້າວ່າເຮົາປ້ອນບ້ານດຽວນີ້ກໍໝົດ, ສະນັ້ນເຮົາກໍກົດປຸ່ມ cancel ອອກເນາະ. ນະ ອັນນີ້ແມ່ນການປ້ອນຂໍ້ມູນລາຍງານກິດຈະກຳເນາະ. ແລະ ອັນທີສອງ ເພີ່ມລາຍງານອຸປະກອນເນາະ ແລະ ເຄມີເນາະ, ເຮົາກໍຕິກໃສ່ບ່ອນເພີ່ມລາຍງານອຸປະກອນເຄມີ. ກໍລະບົບເຊັ່ນດຽວກັນເນາະ, ມີລຳດັບ ມີອີ່ຫຍັງຕ່າງໆ, ວັນທີລາຍງານເນາະ, ແລ້ວກໍອາທິດທີເທົ່າໃດເນາະ, ຊື່ແຂວງ ຊື່ເມືອງມາຂຶ້ນອັດຕະໂນມັດເນາະ. ຖ້າວ່າຂໍ້ມູນທີ່ພວກເຮົາມີຢູ່ນີ້ເນາະ, ຖ້າວ່າທຸກຢ່າງ ສົມມຸດເມືອງກະສິນນີ້ ເຮົາມີນ້ຳຢາຢູ່ 0.5 ລິດເນາະ, ເຮົາກໍພິມໃສ່. ເຫຼືອນັ້ນບໍ່ມີ, ຖ້າບໍ່ມີທ່ານຕ້ອງພິມເລກ 0 ໃສ່ເນາະ, ບໍ່ມີທ່ານຕ້ອງພິມເລກ 0 ໃສ່ເນາະ. ຈັກພົ່ນຢາກໍບໍ່ມີ, ສົມມຸດວ່ານະ, ເຄື່ອງຊຸດປ້ອງກັນກໍບໍ່ມີ. ອ່າງປາ ສົມມຸດວ່າອ່າງປານີ້ມີໜຶ່ງອ່າງ ຫຼືວ່າມີສອງຊະ, ມີສອງອ່າງເນາະ, ສອງອ່າງນີ້ເນາະ, ຈຳນວນມີເທົ່າໃດເນາະ, ເຮົາກໍພິມວ່າຈຳນວນອ່າງປາໃສ່ເນາະ. ໃນເມື່ອເຮົາພິມອ່າງປາປຶບ, ຖ້າວ່າຈຳນວນໜຶ່ງຂຶ້ນໄປເນາະ, ມັນຈະໂຊວ່າມີປາບໍ່ເນາະ, ມີປາບໍ່. ຖ້າມີປາ ເຮົາກໍຕິກໃສ່ຫ້ອງວ່າມີປາ. ແຕ່ຖ້າວ່າຕົວນີ້ແມ່ນ 0 ເນາະ, ສະແດງວ່າຫ້ອງມີປາມັນຈະບໍ່ໂຊເນາະ. ຖ້າວ່າມັນເປັນໜຶ່ງ ຫຼື ສອງຂຶ້ນໄປ, ມັນຈະບອກມີປາ, ທ່ານຕ້ອງຕິກໃສ່ມີປາ. ແຕ່ທ່ານບໍ່ມີປາ, ມີແຕ່ອ່າງເປົ່າ, ທ່ານກໍບໍ່ຕ້ອງຕິກວ່າມີປາເນາະ. ເຮົາກໍຕິກໄວ້ເນາະ. ອັນນີ້ຄືກັນເນາະ, ບ່ອນປະຈຳການ ບ່ອນຫຍັງນີ້ແມ່ນບໍ່ໃຫ້ແຕະຕ້ອງເນາະ, ບໍ່ໃຫ້ລຶບ ແລ້ວກໍບໍ່ໃຫ້ມີການເພີ່ມຫຍັງຕື່ມເນາະ. ຈາກນັ້ນແລ້ວເຮົາກໍກົດປຸ່ມເຊບເນາະ, ກົດປຸ່ມເຊບນີ້ເນາະ, ແລ້ວແບບຟອມມັນຈະເປີດຂຶ້ນມາອີກເປັນຮອບທີສອງເນາະ. ອັນນີ້ເປັນຂັ້ນຕອນການປ້ອນຂໍ້ມູນອຸປະກອນ ແລະ ເຄມີເນາະ, ຄືພວກເຮົາເຄີຍເຮັດຜ່ານມາຕາມແອັບເກົ່າ, ຕ່າງແຕ່ວ່າເຮົາມາຈັດລຽງໃສ່ນີ້ເພື່ອໃຫ້ມັນເຫັນໄດ້ງ່າຍເນາະ, ເປັນແອັບເວີຊັນໃໝ່ເນາະ. ມາຮອດນີ້ການປ້ອນຂໍ້ມູນຂອງພວກເຮົາກໍແມ່ນເບິດເທົ່ານີ້ເນາະ. ຖ້າວ່າເຮົາຕ້ອງການເບິ່ງລາຍງານກິດຈະກຳບໍ ຫຼືຫຍັງຕ່າງໆເນາະ, ເຮົາກໍສາມາດຕິກເຂົ້າມາເນາະ. ດຽວເຮົາຈະເຫັນວ່າເມືອງທີ່ເຮົາປ້ອນ ເຮົາຈະເຫັນຂອງເຮົາເນາະ, ຢູ່ໃນລາຍງານໃນເດືອນ 7 ນີ້ ໃນວັນທີລາຍງານເນາະ, ເມືອງກາສີມີໜຶ່ງບ້ານ ຄືບ້ານຫົວເມືອງເນາະ. ເຮົາຕິກເຂົ້າໄປເບິ່ງ ເຮົາກໍຈະເຫັນຂໍ້ມູນເນາະ, ຂໍ້ມູນທີ່ເຮົາປ້ອນເຂົ້າໄປເມື່ອກີ້ນີ້ເນາະ. ນີ້ ອັນນີ້ແມ່ນຂໍ້ມູນທີ່ເຮົາປ້ອນເຂົ້າໄປ. ຖ້າເຮົາຕ້ອງການລຶບ ຫຼືວ່າຕ້ອງການຕັດແກ້ ມີແຕ່ເມືອງຜູ້ປ້ອນຂໍ້ມູນເນາະ ຫຼືວ່າຜູ້ທີ່ຢູ່ໃນເມືອງດຽວກັນ ຈຶ່ງສາມາດລຶບໄດ້ເນາະ. ກໍຄືມັນຈະມີປຸ່ມລຶບຢູ່ໂຕຖັງຂີ້ເຫຍື້ອນີ້ ເວລາເຮົາເປີດເຂົ້າມາເນາະ, ຫຼືວ່າກົດທີ່ສາມຈ້ຳ ມັນຈະບອກວ່າ delete ຫຼືວ່າ edit ເນາະ. ເຮົາຜູ້ປ້ອນຂໍ້ມູນນີ້ສາມາດລຶບ ແລະກະດັດແປງໄດ້ເທົ່ານັ້ນ. ເມືອງອື່ນ ຜູ້ອື່ນຈະບໍ່ສາມາດດັດແກ້ໄດ້ເນາະ. ຖ້າເຮົາຕ້ອງການດັດແກ້ຂໍ້ມູນ ເຮົາກໍກົດໃສ່ປຸ່ມລູກສອນນີ້ຄືກັນເນາະ. ມັນຈະຖາມວ່າທ່ານຕ້ອງການດັດແກ້ຂໍ້ມູນນີ້ບໍ່? ຖ້າຕ້ອງການ ເຮົາກົດໃສ່ edit ເນາະ ແລ້ວເຮົາກໍສາມາດແປງຂໍ້ມູນໄດ້ເນາະ. ສົມມຸດວ່າຕົວເລກນີ້ເຮົາພິມຜິດເນາະ, ເຮົາຢາກໃຫ້ມັນຖືກຕາມຂໍ້ມູນນັ້ນເນາະ, ເຮົາກໍສາມາດແປງໄດ້. ສົມມຸດວ່າຈາກ 15 ເປັນ 16 ເປີເຊັນຊີ້ນະ, ເຮົາກົດແປງແລ້ວ ແລ້ວເຮົາກໍກົດສຳເລັດ ຫຼືວ່າກົດປຸ່ມເຊບເຂົ້າໄປເນາະ. ແລ້ວເຮົາຈະເຫັນມີປຸ່ມຊິງຢູ່ທາງເທິງນີ້ເນາະ, ໂປຣແກຣມເຮົາຈະມີປຸ່ມຊິງ, ຖ້າວ່າມັນຊິງຜ່ານ ສະແດງວ່າໂອເຄເນາະ. ຈາກນັ້ນເຮົາກໍກັບຄືນເນາະ, ກໍກັບຄືນມາ, ສາມາດກັບຄືນມາໄດ້ເນາະ. ນີ້ ອັນນີ້ແມ່ນການເບິ່ງຂໍ້ມູນ ແລະ ຢູ່ໃນຂັ້ນຕອນຕໍ່ໄປຈຶ່ງຊິແນະນຳລະອຽດຕື່ມກ່ຽວກັບການເບິ່ງຂໍ້ມູນເນາະ. ຂໍຂອບໃຈ.